ສະບາຍດີທຸກຄົນ ມາຈ້າທຸກຄົນ ມີລິນມີຂອງມາຝາກອີກແລ້ວ. ມື້ນີ້ກະແຕ່ງແຈ່ວເກືອແປ້ງນົວໝາກເຜັດມາສູ່ກັນກິນ. ມີລິນມີຂອງກິນແປກໆມາຝາກທຸກຄົນເດີ. ອັນນີ້ ນີ້ຂອງແປກຂອງມີລິນ. ມີລິນຂໍຖາມທຸກຄົນແດ່ເດີ ຜູ້ໃດຮູ້ຈັກບໍ່ວ່າໝາກອັນນີ້ຄືໝາກອີ່ຫຍັງນີ້ ໝາກຍາວໆນີ້ ໝາກອັນນີ້ຄືໝາກອີ່ຫຍັງ? ຜູ້ໃດຮູ້ຈັກກໍຄອມເມັນມາບອກກັນແດ່ເດີ. ມີລິນໄປຍ່າງຕະຫຼາດ ໄປເຫັນເຂົາຂາຍ ກໍເລີຍຊື້ມາກິໂລລະ 100 ບາດ ຂີດລະ 10 ບາດ. ລົດຊາດກໍຍັງບໍ່ຮູ້ວ່າເປັນຈັ່ງໃດ ແຕ່ເຂົາເຄີຍເຫັນເຂົາລົງເຟສວ່າມັນປ່ຽວໆ. ອັນນີ້ໝາກອັນນີ້ຮູ້ຈັກຢູ່ ໝາກອັນນີ້ ແຕ່ຈຳຊື່ມັນບໍ່ໄດ້. ຜູ້ໃດຮູ້ຈັກວ່າຊື່ໝາກອີ່ຫຍັງແດ່ກໍຄອມເມັນມາບອກແດ່. ໂຕນີ້ຫັ້ນກິໂລລະ 150 ຂີດລະ 15 ບາດ. ສ່ວນໝາກຍາວໆຫັ້ນກິໂລລະ 100 ນີ້ໝາກອັນນີ້ກິໂລລະ 100 ໝາກນ້ອຍໆນີ້ກິໂລລະ 150. ມາເດີທຸກຄົນ ມາກິນນຳກັນ. ມີລິນຍັງບໍ່ໄດ້ຊີມເລີຍວ່າລົດຊາດຊິເປັນຈັ່ງໃດ ຊິລອງຊີມເບິ່ງ. ໄປໆ ໄປກິນນຳກັນ. ແຕ່ງແຈ່ວລະ ໄວ້ຖ້າລໍແຫຼະ.